າບບັນຍາກາດເທດສະການງານວັນເດັກນ້ອຍສາກົນທີ່ໃຫຍ່ທີ່ສຸດໃນລາວ ແລະ ມີຄົນເດີນທາງໄປຫຼາຍທີ່ສຸດໜາແໜ້ນ 2 ວັນຕິດຕໍ່ກັນທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ. ເຊິ່ງປີນີ້ທາງສູນການຄ້າກໍຈັດໃຫຍ່ສົມສາຍານາມເທດສະການງານບຸນໄອເຕັກ. ເມື່ອເວົ້າເຖິງສະຖານທີ່ ຫຼື ຈຸດເຕົ້າໂຮມທີ່ເປັນຈຸດໝາຍປາຍທາງຂອງຊາວນະຄອນຫຼວງວຽງຈັນ ແລະ ບັນດາແຂວງອ້ອມຂ້າງ ພາລູກຫຼານ ແລະ ເດັກນ້ອຍໄປທ່ຽວໃນວັນສຳຄັນ ແລະ ເທດສະການຕ່າງໆ, ໂດຍສະເພາະແມ່ນວັນເດັກນ້ອຍສາກົນໃນແຕ່ລະປີ, ສະຖານທີ່ທຳອິດທີ່ຄົນນຶກເຖິງກໍຈະແມ່ນສູນວາງສະແດງສິນຄ້າລາວໄອເຕັກ ນະຄອນຫຼວງວຽງຈັນ. ໃນແຕ່ລະປີແມ່ນມີຜູ້ຄົນເດີນທາງໄປໜາແໜ້ນ ແລະ ປີນີ້ກໍເຊັ່ນດຽວກັນ, ມີພໍ່ແມ່ຜູ້ປົກຄອງພາລູກຫຼານຂອງຕົນໄປທ່ຽວຢ່າງຄັບຄາໜາແໜ້ນຕະຫຼອດ 2 ວັນ, ເນື່ອງຈາກວ່າວັນເດັກໃນປີນີ້ ທີ 1 ມິຖຸນາ 2025 ແມ່ນກົງກັບວັນອາທິດ, ເປັນມື້ພັກຜ່ອນຂອງພະນັກງານລັດຖະກອນ ແລະ ບຸກຄົນທົ່ວໄປ. ສະນັ້ນ ຜູ້ຄົນຈຶ່ງພາກັນໄປທ່ຽວຕັ້ງແຕ່ວັນທີ 31 ພຶດສະພາ ແລະ ວັນທີ 1 ມິຖຸນາ ເປັນ 2 ມື້ທີ່ມີບັນຍາກາດໜາແໜ້ນທີ່ສຸດ, ຈົນຫຼາຍຄົນຕັ້ງຊື່ໃໝ່ ຫຼື ຂະໜານນາມວ່າບຸນໄອເຕັກ. ແລະ ເນື່ອງຈາກມີຜູ້ຄົນເດີນທາງໄປເປັນຈຳນວນຫຼາຍໃນເທດສະການວັນເດັກນ້ອຍສາກົນ, ສຳລັບປີນີ້ຢູ່ທີ່ສູນການຄ້າລາວໄອເຕັກໄດ້ຈັດມີຫຼາກຫຼາຍກິດຈະກຳ ແລະ ວາງຈຳໜ່າຍສິນຄ້າ, ລວມໄປເຖິງການອຳນວຍຄວາມສະດວກ, ຄວາມປອດໄພຕ່າງໆ ເພື່ອຮອງຮັບຜູ້ຄົນຫຼາກຫຼາຍໝື່ນຄົນ ໃຫ້ມີຄວາມປອດໄພ ແລະ ທ່ຽວໄດ້ຢ່າງມ່ວນຊື່ນ. ທີ່ສຳຄັນ, ປີນີ້ໄດ້ມີການປ່ອຍປຸມເປົ້າ 1,000 ໜ່ວຍ. ມີແຕ່ຜູ້ໜ້າຮັກອີກແລ້ວ ໜ້າຮັກທີ່ສຸດເລີຍເນາະ. ສຳລັບກິດຈະກຳວັນເດັກນ້ອຍສາກົນທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນປີນີ້ ແມ່ນໄດ້ຈັດເປັນເວລາຫຼາຍວັນ, ໂດຍໄດ້ເລີ່ມຕັ້ງແຕ່ວັນທີ 24 ພຶດສະພາ ຈົນເຖິງວັນທີ 2 ມິຖຸນາ 2025. ຕະຫຼອດການຈັດງານ 10 ວັນແຫ່ງຄວາມຫັນສາ ແລະ ສະໜຸກສະໜານຂອງຫຼານນ້ອຍທີ່ເຂົ້າຮ່ວມ, ແມ່ນໄດ້ມີການແຈກຂອງຂວັນຫຼາຍລາຍການ, ລວມມູນຄ່າຫຼາຍກວ່າ 600 ລ້ານກີບ. ນອກນັ້ນກໍມີກິດຈະກຳການສະແດງຈາກໂຕກາຕູນຕ່າງໆ, ຕຸກກະຕາມາສຄອດ, ການສະແດງຂອງຂວັນໄວໜຸ່ມ ເຊັ່ນ ການປະກວດໂຄເວີແດນ, ເດີນແບບ, ແຂ່ງຂັນກິລາບານບ້ວງ, ການຕອບຄຳຖາມຊິງລາງວັນ, ການສະແດງຄວາມສາມາດຂອງນ້ອງນ້ອຍ ແລະ ອື່ນໆອີກຫຼາກຫຼາຍລາຍການ. ເອີ້ນໄດ້ວ່າສະໜຸກສະໜານທຸກປີ ແລະ ເປັນບັນຍາກາດແຫ່ງຄວາມສຸກທີ່ຄອບຄົວໄດ້ມາທ່ຽວຫຼິ້ນ ແລະ ຮ່ວມກິດຈະກຳ ຮັບປະທານອາຫານຮ່ວມກັນໃນວັນເດັກນ້ອຍສາກົນ ວັນທີ 1 ມິຖຸນາ ທີ່ສູນການຄ້າລາວໄອເຕັກ ທີ່ເປັນສະຖານທີ່ຈຸດໝາຍທຳອິດທີ່ຜູ້ຄົນເດີນທາງໄປຫຼາຍທີ່ສຸດ, ເນື່ອງຈາກວ່າເປັນສູນການຄ້າຂະໜາດໃຫຍ່, ມີສະຖານທີ່ອຳນວຍຄວາມສະດວກ ແລະ ສະຖານທີ່ຈອດລົດທີ່ກວ້າງຂວາງ, ຮອງຮັບລົດໄດ້ເປັນຈຳນວນຫຼາຍ ແລະ ມີຫຼາກຫຼາຍກິດຈະກຳໃຫ້ໄດ້ທ່ຽວຊົມ.